ແບບນີ້ຖາວອນແລ້ວເດ້ ມີແຕ່ກັບບ້ານກໍກັບຊ່ວງອັນມີບຸນມີງານມີຫຍັງຈັ່ງໃດຈຶ່ງກັບນະ. ວ່າໃນທຸກໆມື້ທີ່ເຮົາແບບວ່າໂຫຍຫາ ຈັກແມ່ນຫຍັງ ກຳລັງເຮັດແມ່ນຫຍັງຢູ່ກໍບໍ່ຮູ້ເນາະ. ໂລກໂຊຊຽວຫຼາຍໆຢ່າງເນາະ ພັດທະນາຂຶ້ນ ແຕ່ວ່າໂລກາພິວັດຫັ້ນນະ ໂລກນັບມື້ນັບຈະເລີນຂຶ້ນ ແຕ່ວ່າສັງຄົມບໍ່ໜ້າຢູ່ ບໍ່ໜ້າຢູ່ ຄືເຂົາວ່າແຫຼະ ເຂົາວ່າຢູ່ແບບນີ້ສະບາຍໃຈກວ່າທຸກຄົນ. ພີ່ນ້ອງລາຫູ ພີ່ນ້ອງລາຫູ ອັນລາຫູລາວເດີທຸກຄົນເດີ ນີ້ເດີ ນົກແກ້ວທຳມະຊາດເນາະ ນົກແກ້ວທີ່ພື້ນເມືອງ ນົກແກ້ວພື້ນເມືອງຂອງລາວ. ຢູ່ລາວຊິມີແຕ່ພັນອັນນີ້ບໍ່ເນາະ ທີ່ເຫັນ. ໂອ້ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄອຍ. ວັນນີ້ເຮົາມາຢາມບ້ານປ່າຂອງຊົນເຜົ່າລາຫູເດີທຸກຄົນເດີ. ບ້ານປ່າກໍຄືບ້ານທີ່ຢູ່ກາງປ່ານະທຸກຄົນເນາະ ໝູ່ບ້ານກາງປ່າ. ເຂົາເຈົ້າມັກໃຊ້ຊີວິດແບບນີ້ເດີທຸກຄົນ ຊົນເຜົ່າລາຫູ ຄ້າຍໆກັບຊົນເຜົ່າກະຫຼ່ຽງເຂົາ. ສ່ວນຫຼາຍຕັດຂາດຈາກອັນໂລກພາຍນອກເລີຍ ເຂົາຈະໃຊ້ຊີວິດແບບນີ້ແຫຼະ ເຮັດໄຮ່ເຮັດສວນຢູ່ນີ້ ລ້ຽງງົວລ້ຽງໝູ ແມ່ນຢູ່ນີ້ແຫຼະ ກໍໃຊ້ຊີວິດແບບນີ້ ເຫັນບໍ່ນີ້. ຢູ່ນີ້ມີສອງຫຼັງ. ອັນນີ້ບໍ່ແມ່ນວ່າເປັນຕູບເດີທຸກຄົນ ຢູ່ແບບນີ້ຖາວອນແລ້ວເດ້ ມີແຕ່ກັບບ້ານກໍກັບຊ່ວງອັນມີບຸນມີງານມີຫຍັງຈັ່ງໃດຈຶ່ງກັບນະ. ເຫັນບໍ່ນີ້? ໂອ້ ຕອນນີ້ພໍ່ເຖົ້າຕີເຫຼັກຢູ່ ພໍ່ເຖົ້າຕີເຫຼັກແປງປືນຢູ່. ນີ້ພໍ່ເຖົ້ານີ້ ອັນນີ້ຕີເຫຼັກແມ່ນບໍ່ພໍ່ເຖົ້າ? ເປັນຊຸດດອນຢ່າງເດ້ ເປັນ ແຕ່ວ່າ ອາກາດອຊິຍາລາ ລາຫູ ລາຫູ ຊົ່ວຫາເງຊ່ອຍເນາະ ລາຫູອາຍຸງາ ລາຫູຊິງາ ລາຫູອາຍຸງາມາ ນມາຢູ່ລາຫູພຸ້ນ ລາຫູຊິລາ ເປັນລາຫູຊິເດີທຸກຄົນເດີ. ນີ້ ນີ້ພໍ່ເຖົ້າ ຕອນນີ້ພໍ່ເຖົ້າເຮັດຫຍັງນີ້? ແປງນອນ ແປງອັນປືນເນາະ ແປງປືນ ບ່ອນອັນໃສ່ເກັດມັນ. ນີ້ທຸກຄົນ ອັນນີ້ຄືບ່ອນອັນເຂົາເຮັດອັນຕີເຫຼັກຕີຜ້ານີ້ນະ. ບໍ່ໄດ້ໄປຊື້ເດ້ ມີແຕ່ຊື້ ເຂົາຕີເອງເລີຍທຸກຄົນ ເຫັນບໍ່? ນີ້ສ່ວນຫຼາຍເຂົາຈະໃສ່ຖ່ານ ໃສ່ໄປ ເຮີ ລະຄື ຢາຈອງອາລະ ເຮີ ມະເງີມໍ ຢາຊິຍາງອາລະ ມີເຊັດແຕ່ ເຮີ ຈອງອາ ຢາເຍຍນະ. ນີ້ ອັນນີ້ຄືໂຕເປົ່າລົມໃສ່ ເຫັນບໍ່ນີ້? ອັນນີ້ຖັງໃສ່ນີ້ແລ້ວມັນຊິອອກຄວັນໄຟນີ້. ອັນນີ້ຄືສີມືພໍ່ເຖົ້າເດ້ ພໍ່ເຖົ້າເຮັດເອງແມ່ນນີ້ນະ. ມື້ໜ້ານີ້ຕີມີດເດີ ຕີມີດງາມໆໃຫ້ລູກອັນ ເທີມີເຊັດແຕ່ເຢຍ ເທີລາຫູອາເຢຍຄຸງຫັນມາລາຫູ ລາຫູຕໍ່ ອາແຕ່ດໍ ອາແຕ່ດໍ ມີເຊັດແຕ່ນະຜັດອີຜານາແຕ່ດໍ ອາແຕ່ດໍລະ ມີເຊັດແຕ່ງູມື ແຕ່ດໍນີ້ນະ ຊຸງດໍນີ້ ຊຸງແລ້ວຄືວ່າມາ ຊຸງມາ ຊຸງ ພາສາລາຫູກັບພາສາອັນ ບໍ່ຄືກັນນະ ຕ່າງກັນ. ພາສາລາຫູກັບພາສາອາຂ່ານີ້ຄ້າຍໆກັນນີ້ເດ້ ແບບວ່າຄືນີ້ ຄືພໍ່ເຖົ້ານີ້ເວົ້າພາສາອາຂ່າໄດ້ສະບາຍເລີຍເດ້ ເຫັນບໍ່ນີ້? ແລ້ວກໍພໍ່ເຖົ້ານີ້ຊິລ້ຽງນົກແບບນີ້ ເຫັນບໍ່? ອັນນີ້ເປັນນົກເຂົາໃຫຍ່ ນີ້ ອັນນີ້ເປັນຕົວລໍ້ມັນ ຕົວຕໍ່ ຕົວຕໍ່ມັນ. ແລ້ວກໍມີລ້ຽງນົກແກ້ວເດ້ ນົກແກ້ວນີ້ຕໍ່ຊ່ວງໃດພໍ່ເຖົ້າ ມື້ກີ້ວ່າ? ນົກແກ້ວນີ້ຕໍ່ລະດູ ຕໍ່ນົກແກ້ວນີ້ມັນເດືອນໃດ? ຊ່ວງອັນ ເວລາກ່ຽວເຂົ້າກັບສັກເຂົ້າໄຮ່ແລ້ວເນາະ ນີ້ເຫັນບໍ່ນີ້? ນີ້ ເຫັນບໍ່ທຸກຄົນ? ນີ້ຄືນົກແກ້ວ ນົກແກ້ວທຳມະຊາດເນາະ ນົກແກ້ວທີ່ພື້ນເມືອງ ນົກແກ້ວພື້ນເມືອງຂອງລາວ. ຢູ່ລາວຊິມີແຕ່ພັນອັນນີ້ບໍ່ເນາະ ທີ່ເຫັນ? ເຫັນບໍ່? ມີສອງໂຕ ສາມໂຕ ສີ່ໂຕ ຫ້າໂຕທຸກຄົນ. ນີ້ຄື ແລ້ວກໍອາຫານຂອງມັນກໍຄື ເຮີເຊແມ່ນຢາມງາຊິ ນີ້ຄືເຂົ້າເປືອກ. ໂອ້ຍ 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 ຊິງອາລາ ອໍ ໂຕນີ້ມັນຢ້ານ ເພາະວ່າມັນໄດ້ໃໝ່ໆມາ. ເຮີເກົາແນ່ ຕ້ອງອາ ມຶງອາເຢຈັງອາເລີ ເກົາອາລາ. ຄືເອົາຕົວຕໍ່ນີ້ໄປຕໍ່ໄປໄວ້ ແລ້ວກໍເວລາມັນບິນມາ ມັນກໍຊິຖືກກາວນີ້ ເຂົາເຮັດງ່າໄມ້ຕົວນີ້ໄວ້ເນາະ. ຫຶມງາລະ ເຮີ ພໍ່ເຖົ້າ ຫຶມງາລະ ຫຶມແມ່ ພໍ່ເຖົ້າຢາຊຸງ ຫຶມແມ່ລະ ໄອ້ຫຶມເນາະ ຫຶມອາຊໍເນາະ. ນີ້ໆໆ ເຂົາຊິເຮັດໄຮ່ເຮັດສວນຢູ່ນີ້ເລີຍ ລ້ຽງງົວ ລ້ຽງໝູ ລ້ຽງໄກ່ ມີຫຍັງ ຊີວິດແບບວ່າບໍ່ຕ້ອງຄິດມີຫຍັງຫຼາຍພີ່ ມັນສະບາຍໃຈກວ່ານະ. ນີ້ເຫັນບໍ່ ແລ້ວກໍມີສວນຜັກສວນຄົວ ມີຜັກສວນຄົວມີຫຍັງເນາະ ບັນຍາກາດໂຄດດີເລີຍ. ໂອ້ ແລ້ວກໍທີ່ເຫັນຫັ້ນ ອັນນີ້ຄືບ່ອນຕົ້ມອາຫານໝູ. ຮະ? ຮະລະ ອໍ ແລ້ວກໍນີ້ເຫັນບໍ່ ນ້ຳ ນີ້ຄືນ້ຳເດ້ ນ້ຳທຳມະຊາດເລີຍ ນ້ຳມາແຕ່ພຸ້ນຍອດເຂົາ ລົງມາແບບນີ້ ເຫັນບໍ່ ທຳມະດາໃສ. ນີ້ ແລ້ວກໍໃກ້ໆບ້ານເຂົາກໍຊິມີນ້ຳຕົກງາມໆແບບນີ້ຈາກລຳທານເນາະ ເຫັນບໍ່? ນີ້ຄືບ່ອນອາບເຂົາເຈົ້າ ສວຍງາມເລີຍ. ໂອ້ ບ່ອນໃນເຮັດໄຮ່ເຮັດສວນເຂົາເຈົ້າກໍຢູ່ໃກ້ໆແບບນີ້ ເຫັນ ເຂົ້າໄຮ່ກຳລັງອອກເດີທຸກຄົນເດີ. ໂອ້ ບັນຍາກາດໂຄດໄດ້ເລີຍ. ນີ້ແຫຼະຊີວິດແຕ່ລະຄົນ ເຂົາເຈົ້າກໍ ຄວາມສຸກຂອງຄົນເຮົານີ້ມັນບໍ່ຄືກັນເນາະ ແລ້ວແຕ່ຜູ້ມັກເນາະ. ບາງຄົນກໍມັກຊີວິດທີ່ແບບວ່າອາໄສຢູ່ໃນເມືອງສະດວກສະບາຍ ແຕ່ວ່າຄຳວ່າສະດວກສະບາຍຂອງຄົນເຮົາມັນບໍ່ຄືກັນເດີທຸກຄົນ. ເຂົາເຈົ້າຖະໜັດແບບນີ້ ເຂົາເຈົ້າກໍໃຊ້ຊີວິດແບບນີ້ເນາະ. ໃນເວລາທີ່ຜູ້ຄົນໃນເມືອງເຂົາເບິ່ງ ເຂົາເຈົ້າເຂົ້າມານີ້ ເຂົາເຈົ້າວ່າ ໃຊ້ຊີວິດລຳບາກແທ້ ແຕ່ທີ່ຈິງນີ້ ເຂົາເຈົ້າຢູ່ແບບນີ້ມີຄວາມສຸກກວ່າເດ້. ຄື ຖ້າວ່າເລືອກໄດ້ເນາະ ລະຫວ່າງເງິນທອງກັບອັນຄວາມສຸກນີ້ ຄົນເຮົາທຸກໆຄົນຈະເລືອກຄວາມສຸກຢູ່ແລ້ວນະ. ນີ້ກໍເລີຍວ່າໃຊ້ຊີວິດແບບໃດທີ່ຈະສະບາຍໃຈຕົວເອງ ເຂົາເຈົ້າກໍຊິໃຊ້ຊີວິດແບບນັ້ນແຫຼະທຸກຄົນ. ຫາຢູ່ຫາກິນກັບພູກັບປ່າ ມັກສະແຕການໃຊ້ຊີວິດຂອງເຂົາເຈົ້າເນາະ ບໍ່ໄດ້ຄິດມີຫຍັງຫຼາຍນະ ຊິວໆ. ບໍ່ຕ້ອງຄິດວ່າມື້ອື່ນຊິກິນແມ່ນຫຍັງ ເຂົາເຈົ້າວ່ານະ. ຂໍໃຫ້ແບບວ່າລອດໄປແຕ່ລະມື້ກໍໂອເຄແລ້ວເນາະ ເລື່ອງມື້ອື່ນຄ່ອຍວ່າກັນທີຫຼັງ ເຂົາວ່າ. ມັກສະໄຕກັນ ວິທີການຄິດເຂົາເຈົ້າ. ອັນນີ້ມີ ຢ່າງທີ່ບອກໄປ ມີສອງຄອບຄົວເນາະ ອາໄສຢູ່ນີ້. ຕອນນີ້ເຂົາເຈົ້າກໍມີສວນຜັກ ສ່ວນຫຼາຍຈະລ້ຽງ ສ່ວນຫຼາຍທີ່ເຂົາເຈົ້າຢູ່ນີ້ມັນຈະລ້ຽງງົວ ລ້ຽງຄວາຍ ກັບລ້ຽງໝູນີ້ນະ ລ້ຽງເປັດລ້ຽງໄກ່. ເຂົາເຮັດໄຮ່ເຮັດສວນຢູ່ນີ້ແຫຼະຕອນນີ້. ອັນນີ້ຄືໄຮ່ຂອງອັນເຂົາເຈົ້າ ອັນນີ້ເປັນລາຫູຊື່ ຊົນເຜົ່າລາຫູນີ້ ຢ່າງທີ່ບອກໄປ ພາສາໃກ້ຄຽງກັນ ໃກ້ຄຽງກັບອາຄາ. ພໍ່ເຖົ້າເຮີ ອາຊອຍຢົງອາອີກຄັ້ງ ເຮີ ອາຍຸມີອາເຮີ ອາຍຸເຢຍເຈົ້າເດອາ. ອໍ ມອນອນນີ້ຈ້າ. ພໍ່ເຖົ້າເປີດປະຕູເບິ່ງ ຢາມເບິ່ງເຮືອນ. ນີ້ພີ່ນ້ອງລາຫູ ພີ່ນ້ອງລາຫູ ອັນລາຫູລາວເດີທຸກຄົນເດີ ນີ້ເດີ. ທາງອັນ ທາງໄທກໍມີຫຼາຍຄືນີ້ ພີ່ນ້ອງເຂົາກໍມີຢູ່ທາງອັນ ພີ່ນ້ອງຢູ່ຝັ່ງໄທກໍມີ ພີ່ນ້ອງລາຫູ ພີ່ນ້ອງເຂົານີ້ແຫຼະ ແລ້ວກໍຢູ່ອາເມລິກາເດ້. ເຂົາໜີໄປຕອນຊ່ວງອັນປ່ຽນແປງການປົກຄອງ. ອັນນີ້ຄືນ້ຳເຜິ້ງ ແລ້ວກໍເວລາໄດ້ຂອງກິນແມ່ນຫຍັງມານີ້ ນີ້ເຫັນບໍ່? ໄດ້ສັດແມ່ນຫຍັງມານີ້ ເຂົາກໍຊິຍ່າງໄວ້ນີ້ແຫ້ງໆ ດັງໄຟ ນີ້ ໃຊ້ຊີວິດແບບງ່າຍໆ ຊ່ຳນີ້ແຫຼະ ບໍ່ໂຫຍຫາຫຍັງເນາະ ຄົນເຮົາກໍ ເຂົາວ່າຢູ່ແບບນີ້ສະບາຍໃຈກວ່າ ເຫັນ. ອັນນີ້ມີ ຫຼວງອາ ໂຈຊິ ສວາ ເອີຊິ ສວາ ຫຼວງອາ ໂອ້ຍ ເອີຊິໂອ ອາແມ່ອາ ຈົງອາ ຫຼວງອາ. ນີ້ຄືຫຼັງນີ້ມີຢູ່ອາໄສຢູ່ນຳກັນສີ່ຄົນນະທຸກຄົນນະ. ນີ້ລະ ສ່ວນຫຼາຍກໍເຮັດໄຮ່ເຮັດສວນເນາະ ລ້ຽງງົວລ້ຽງໝູນີ້ຫຼັກໆນະ. ເມື່ອຍໆກໍກັບມານອນ ເພາະວ່ານີ້ສວນຂ້ອຍໃກ້ໆນີ້ ຢ່າງນີ້ ຂອງຜູ້ເຖົ້ານີ້ຢູ່ເທິງຫັ້ນນີ້ ຢູ່ທາງຫຼັງນີ້ບໍ່ເຫັນເນາະ. ອັນນີ້ຂອງເຄືອແຖວນັ້ນ ອັນນີ້ຂອງເຈົ້າອັນນີ້ ໜ້າຈະໄປເລາະພູເລາະປ່າ ຄືຢາກເຮັດຍາມໃດກໍໄດ້ນະ ມື້ໜຶ່ງ ແບບວ່າເຮັດມື້ລະໜ້ອຍ ມື້ລະໜ້ອຍກໍໄດ້ກິນທຸກຄົນ ສະບາຍເນາະ. ແລ້ວກໍອາຫານມັນກໍສ່ວນຫຼາຍກໍຫາຂອງປ່າ ຂອງປ່າແຖວນີ້ຍັງອຸດົມສົມບູນ ໂດຍສະເພາະແມ່ນສັດປ່າເດີທຸກຄົນເດີ. ອາໂລ ສັດປ່າຍັງອຸດົມສົມບູນຢູ່. ໂອເຄ ທຸກຄົນ ນີ້ເຮົາຖ່າຍບັນຍາກາດບ້ານໆ ໃຫ້ເຫັນອີກມຸມໜຶ່ງຂອງໂລກເຮົາເນາະ ທີ່ຍັງແບບວ່າຜູ້ຄົນເນາະ ອັນຊົນພື້ນເມືອງຂອງເຮົານີ້ຍັງໃຊ້ຊີວິດແບບນີ້ ແບບວ່າສະດວກສະບາຍ ແລ້ວກະແບບວ່າສະບາຍໃຈກວ່າຫັ້ນນະ. ເຂົາເຈົ້າແບບ ເຂົາເຈົ້າບອກວ່າສັງຄົມໃນເມືອງມື້ນີ້ແບບວ່າເລັ່ງ ແບບວ່າແລ່ນຫາແຕ່ເງິນຄຳ ແລ້ວກະຄຳວ່າຄວາມສຸກມັນຊິຫາຍໄປ ເຂົາວ່າ. ຢູ່ແບບນີ້ນີ້ ເງິນຄຳກໍບໍ່ຈຳເປັນ ຫາຂອງປ່າ ລ້ຽງສັດແມ່ນຫຍັງໄປຈັ່ງນີ້ເນາະ ກໍຢູ່ແບບນີ້ແຫຼະ. ແລ້ວກໍຍາມເຈັບເປັນມາ ຄືຄຳວ່າເຈັບເປັນນີ້ ຖ້າວ່າເຮົາບໍ່ ສ່ວນຫຼາຍເຂົາກິນອາຫານນີ້ຄ່ອນຂ້າງອາຫານດີເນາະ ອາຫານນັ້ນ ແບບວ່າປອດສານຫັ້ນນະ ບໍ່ມີສານເຄມີມີຫຍັງ ແລ້ວກໍເລື່ອງເຈັບເປັນກໍຫາບໍ່ປານໃດ ແລ້ວກໍເຂົາເຈົ້າຫາມີຢາພື້ນເມືອງນະ. ສ່ວນຫຼາຍຄົນຢູ່ພີ້ອາຍຸຍືນເດີ ເປັນ 100 ກໍມີເດ້ ແບບ 90 ຂຶ້ນມາ 100 ຈັ່ງນີ້ນະ ເພາະວ່າເຂົາເຈົ້າກິນອັນ ກິນອາຫານທີ່ແບບວ່າສະອາດເນາະ. ເຫັນບໍ່ ຢູ່ຫັ້ນກໍມີອີກເຈົ້າໜຶ່ງ. ອັນນີ້ມາຢູ່ພີ້ໄດ້ປະມານ 10 ປາຍປີແລ້ວ ເຂົາເຈົ້າວ່າ. ແລ້ວກໍມີບ້ານຢູ່ໝູ່ບ້ານອີກຕ່າງຫາກ ແຕ່ວ່າອັນນັ້ນນີ້ຈະກັບໄປຊ່ວງອັນເຮັດພິທີມີຫຍັງຕ່າງໆ ມີບຸນມີງານມີຫຍັງເນາະ ແລ້ວກໍໃຫ້ລູກຫຼານຜູ້ທີ່ຮຽນໜັງເຊາະໜັງສືນີ້ຢູ່ບ້ານນັ້ນແຫຼະ. ທີ່ເຫຼືອກໍເຂົາເຈົ້າກໍຢູ່ແບບນີ້ເນາະ ມັກເດ້ ມັກວິຖີຊີວິດແບບນີ້ເນາະ ງ່າຍໆ. ຄືວ່າໃນທຸກໆມື້ທີ່ເຮົາແບບວ່າໂຫຍຫາ ຈັກແມ່ນຫຍັງ ກຳລັງເຮັດແມ່ນຫຍັງຢູ່ກໍບໍ່ຮູ້ເນາະ. ໂລກໂຊຊຽວຫຼາຍໆຢ່າງເນາະ ພັດທະນາຂຶ້ນ ແບບວ່າໂລກາພິວັດຫັ້ນນະ ໂລກນັບມື້ນັບຈະເລີນຂຶ້ນ ແຕ່ວ່າສັງຄົມບໍ່ໜ້າຢູ່ ບໍ່ໜ້າຢູ່ ຄືເຂົາວ່າແຫຼະ ເຂົາວ່າຢູ່ແບບນີ້ສະບາຍໃຈກວ່າທຸກຄົນນະ ເຂົາບອກແບບນີ້ເນາະ. ນີ້ແຫຼະວິຖີຊີວິດ ແລ້ວແຕ່ສະໄຕໃຜສະໄຕມັນ ມັກແບບໃດກໍໃຊ້ແບບນັ້ນ ບໍ່ຈຳເປັນຕ້ອງມາຢູ່ແບບນີ້ກໍໄດ້ ແລ້ວແຕ່ຜູ້ມັກເນາະ. ແຕ່ວ່າການໃຊ້ຊີວິດຂອງເຂົາແບບງ່າຍໆເລີຍທຸກຄົນ ນີ້ ຫາຢູ່ຫາກິນຢູ່ພູຢູ່ປ່າເລີຍ. ເມື່ອກ່ອນ ກ່ອນທີ່ເຂົາຊິອອກໄປຢູ່ຕາມເສັ້ນທາງອີ່ຫຍັງກໍ ເຂົາເຈົ້າກໍຢູ່ແບບນີ້ມາກ່ອນຫັ້ນນະ. ກໍເລີຍວ່າເຂົາເຈົ້າເຄີຍໄປຢູ່ໃນເມາະໃນເມືອງ ຫຼືວ່າໄກໄປຢູ່ເສັ້ນທາງລົດແມ່ນຫຍັງ ບ່ອນທີ່ມີໄຟຟ້າ ສັນຍານເນັດແມ່ນຫຍັງມາເຖິງ ກໍເຮັດໃຫ້ເຂົາວຸ່ນວາຍ ເຂົາກໍບໍ່ລຶ້ງເຄີຍກັບອັນນັ້ນເນາະ ວິຖີຊີວິດ ເຂົາເຈົ້າກໍກັບມາຢູ່ແບບນີ້ທຸກຄົນເຫັນບໍ່? ແຕ່ລະຄອບຄົວນີ້ເຂົາຊິມີໝູ່ບ້ານ ມີບ້ານກາງປ່າແບບນີ້ທຸກໆຄອບຄົວເນາະ ຂອງຊົນເຜົ່າລາຫູແຖວນີ້ນະ. ເປັນບ່ອນລ້ຽງສັດລ້ຽງງົວ ເພາະວ່າຖ້າໄປຢູ່ໃກ້ແບບຫຼາຍໆຄົນນີ້ ພື້ນທີ່ມັນບໍ່ພຽງພໍ ກໍເລີຍວ່າຕ້ອງໄດ້ເຂົ້າມາປ່າເລິກໆແບບນີ້. ແຕ່ວ່ານີ້ໂຊກດີໜ້ອຍໜຶ່ງ ຄືເຂົາເຮັດເສັ້ນທາງອັນ ເອົາລົດຈັກມາໄດ້ ກໍເລີຍສະບາຍ. ບໍ່ແມ່ນສ່ວນຫຼາຍເຂົາຊິຍ່າງເປັນມື້ເປັນມື້ເດ້ ກວ່າຊິມາຮອດເນາະ. ໂອເຄທຸກຄົນ ນີ້ຄືວິຖີຊີວິດຂອງຊົນເຜົ່າລາຫູເນາະ. ຖ້າຜູ້ໃດມັກຄລິບແບບນີ້ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາລົງຄລິບແລ້ວຈະເຫັນເດີ. ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.